ບໍ່ເຊື່ອກໍຕ້ອງເຊື່ອທຸກຄົນ, ລົດເວບໄທໄປໄກກັນແລ້ວທຸກຄົນ. ຄລິບທີ່ທຸກຄົນຈະໄດ້ຮັບຊົມຕໍ່ໄປນີ້ ມັນເປັນຫຍັງທີ່ເຊີໄພຣສ໌ຫຼາຍທຸກຄົນ, ເພາະວ່າໄວລຸ້ນຫວຽດນາມ, ໄວລຸ້ນຫວຽດນາມທີ່ພວກເຂົາອາໄສຢູ່ອາເມລິກາທຸກຄົນ, ເຂົາໄດ້ນຳເຂົ້າລົດເວບໄທ ນັ້ນກໍຄືລົດເວບ 100, ລົດເວບ 10, ລົດເວບ 25 ທຸກຄົນ, ຫຼືວ່າລົດເວບໄອນັ້ນເອງ. ມີຫຼາກຫຼາຍກັນເລີຍທຸກຄົນ. ມື້ນີ້ລົດເວບໄທດັງໄກໄປເຖິງອາເມລິກາກັນແລ້ວທຸກຄົນ. ຝຣັ່ງເຂົາໄດ້ເຫັນ, ຄົນອາເມລິກາໄດ້ເຫັນ, ເຂົາຈະມີຄວາມຮູ້ສຶກຍັງໄງ? ແລະ ການນຳເອົາລົດເວບໄປເຖິງອາເມລິການັ້ນ ຄົນເດີນທາງຂ້າມວັນຂ້າມຄືນກັນ, ເຂົາຂົນກັນໄປຍັງໄງ ຫຼືວ່າຂົນສົ່ງກັນໄປຍັງໄງທຸກຄົນ? ມື້ນີ້ໄດ້ເຫັນຄລິບກັນແນ່ນອນ. ບ່າວພິມໄດ້ເຫັນແລ້ວກະລົດແຕ່ລະຄັນທຸກຄົນໄດ້ຮັບການຮັກສາ ແລ້ວກະດູແລເປັນຢ່າງດີ, ພ້ອມກັບການຕົບແຕ່ງລົດເວບຂອງໄທຢ່າງສວຍງາມ ໂດຍໄວລຸ້ນອາເມລິກາ, ເອີຍ ບໍ່ແມ່ນ, ໂດຍໄວລຸ້ນຫວຽດນາມທຸກຄົນ. ດຽວເຮົາໄປດູຄລິບພ້ອມກັນເລີຍຈ້າ. ນີ້ເລີຍທຸກຄົນ, ເວບລຸ້ນນີ້ຫຼາຍຄົນກໍຄົງຈະຄຸ້ນໜ້າຄຸ້ນຕາກັນແລ້ວທຸກຄົນ, ຈອດຢູ່ທ້າຍຫຼັງຂອງລົດຕຳຫຼວດອາເມລິກາກັນເລີຍນະທຸກຄົນ. ລົດຕຳຫຼວດອາເມລິກາກໍບໍ່ຮູ້ວ່າເກີດອະໄລຂຶ້ນນະທຸກຄົນ, ແຕ່ວ່ານີ້ຄືລົດເວບຂອງໄທນະທຸກຄົນ ທີ່ດັງໄກໄປເຖິງອາເມລິກາທຸກຄົນ. ໂອ້ຍ ນີ້ ເຂົາກໍສັ່ງຕົງໄປເລີຍທຸກຄົນ, ຖືວ່າໄດ້ຮັບການຕົບແຕ່ງໄປແລ້ວ. ນີ້ກໍເວບໄອ 125 ທຸກຄົນ, ຫຼາຍຄົນກໍຄຸ້ນໜ້າຄຸ້ນຕາກັນແລ້ວ ເພາະວ່າລົດນີ້ກໍເປັນລົດຜະລິດຈາກເມືອງໄທ, ລົດຂອງໄທນັ້ນເອງ. ແຕ່ວ່າທີ່ສຳຄັນທຸກຄົນ ກໍຄືມັນເປັນກະແສທີ່ວ່າຮິດຫຼາຍກັບໄວລຸ້ນຫວຽດນາມ ທີ່ພວກເຂົາໄດ້ໄປຢູ່ປະເທດອາເມລິການີ້ທຸກຄົນ. ເວລາໄປເຕີມນ້ຳມັນ ເຈີຄົນໃນພື້ນທີ່ ເຈີຄົນອາເມລິກາ ເຂົາກໍທັກກະທາຍ ກໍແປກໆນະທຸກຄົນ, ເພາະວ່າລົດນີ້ກໍເປັນລົດຂອງຊາວເອເຊຍເຮົາຂີ່ເປັນສ່ວນໃຫຍ່, ກໍຄືລົດທີ່ພວກເຂົາເອົາໄປນັ້ນກໍເປັນລົດເວບໄທນັ້ນເອງທຸກຄົນ, ເຫັນບໍ່? ນີ້ຂີ່ຕາມຖະໜົນຫົນທາງກໍຮູ້ສຶກແປກໆໜ້ອຍໜຶ່ງ ເພາະວ່າໂລເຄຊັນສະຖານທີ່ກໍບໍ່ແມ່ນຢູ່ເມືອງໄທນະທຸກຄົນ, ເປັນແຄ່ລົດທີ່ວ່າຢູ່ເມືອງໄທນະ. ນີ້ແຫຼະກໍຄືຈຸດທີ່ວ່າໄວລຸ້ນຫວຽດນາມທຸກຄົນ ທີ່ພວກເຂົາໄດ້ສັ່ງເອົາລົດເວບໄທໄປຕົບແຕ່ງໃໝ່ແບບສວຍງາມທຸກຄົນ, ສະອາດງາມຕາກັນເລີຍ. ໄປຢູ່ໃນເມືອງທີ່ແບບທັນສະໄໝ ກໍຮູ້ສຶກວ່າມັນຕ່າງຫູຕ່າງຕານະທຸກຄົນ, ແປກໆ ແປກຫູແປກຕາ. ນີ້ມີຈຳນວນສອງຄັນທຸກຄົນ, ລຸ້ນເກົ່າລຸ້ນໃໝ່ ກໍຄືແບບເຂົານິຍົມແຮງທຸກຄົນ. ມື້ນີ້ມີຫຼາຍລຸ້ນເລີຍມາໃຫ້ທຸກຄົນໄດ້ເບິ່ງນະ. ອັນນີ້ກໍເປັນເວບໄອ 125 ນະທຸກຄົນ ຂອງເມືອງໄທ, ສວຍງາມກັນເລີຍ. ແລະຕໍ່ໄປທຸກຄົນ ນີ້ແຫຼະຄືການຂົນສົ່ງ. ບ່າວພິມຫາກໍຮູ້ ຂົນສົ່ງແບບຕ້ອງໄດ້ແຍກຊິ້ນສ່ວນນະທຸກຄົນ. ບ່າວພິມຄິດວ່າຂົນໄປເປັນແບບຄັນ ແບບບໍ່ໄດ້ແກະ ບໍ່ໄດ້ມ້າງຫັ້ນນະທຸກຄົນ, ແຕ່ອັນນີ້ຄືແບບເຂົາຂົນສົ່ງໄປແບບເປັນຊິ້ນສ່ວນ ແຍກຊິ້ນສ່ວນກັນໄປ. ເຄື່ອງຈັກບໍ ລໍ້ອະໄລທຳໄມທຸກຄົນ, ໂຄງຂອງມໍເຕີໄຊນີ້ ໄດ້ມີການແຍກ ແລ້ວກໍໄປປະກອບຢູ່ທີ່ຮ້ານສ້ອມຢູ່ທີ່ອາເມລິການະທຸກຄົນ, ເປັນຮ້ານສ້ອມຂອງຄົນຫວຽດນາມ. ນີ້ ເຂົາກໍມາປະກອບແບບນີ້ເລີຍທຸກຄົນ, ເປັນລົດເວບທີ່ນຳເຂົ້າຈາກເມືອງໄທ. ຕອນນີ້ກໍໄດ້ກະແສຮິດຈາກໄວລຸ້ນຫວຽດນາມ. ນີ້ປະກອບເສັດກໍຂັບໂຊເລີຍທຸກຄົນ, ສວຍງາມຫຼາຍນະ ແຕ່ລະຄັນທີ່ວ່າໄດ້ໄປຢູ່ພຸ້ນ ແລ້ວກໍເຂົາຮັກສາດີຫຼາຍທຸກຄົນ. ມາລຸ້ນນີ້ທຸກຄົນ ລົດເວບ 10 ໂອ້ຍ ທຸກຄົນ, ບ້ານພິມລຽກເວບ 10 ນະທຸກຄົນ ຫຼືວ່າເວບ 110 110 ນັ້ນແຫຼະນະ. ອັນນີ້ກໍໄດ້ຮັບຄວາມນິຍົມແຮງ, ຖືວ່າລຸ້ນນີ້ຫາຍາກແລ້ວທຸກຄົນ, ຫາຍາກຫຼາຍໃນປັດຈຸບັນນີ້ນະ. ຢູ່ບ້ານຂອງບ່າວພິມກໍບໍ່ມີເລີຍແຫຼະ, ບໍ່ສັງເກດມີແລ້ວທຸກຄົນ, ເພາະວ່າມັນຜະລິດມາຫຼາຍປີແລ້ວນະ ລົດລຸ້ນນີ້. ກໍບໍ່ຮູ້ວ່າຢູ່ທີ່ເມືອງໄທຍັງໃຊ້ຍັງມີຢູ່ຫຼືບໍ່ທຸກຄົນ. ນີ້ປ້າຍລົດກໍເປັນປ້າຍເມືອງນອກນະທຸກຄົນ, ກໍຖືວ່າເປັນການຕົບແຕ່ງຂຶ້ນມາໃໝ່. ກໍອາດຈະເບິ່ງຮູບຮ່າງມັນຂ້າງນອກກໍຍັງປົກກະຕິເໝືອນກັບຕົ້ນສະບັບນະທຸກຄົນ, ເໝືອນອໍຣິຈິນໍຂອງລົດເວບລຸ້ນນີ້ເລີຍ. ເພາະວ່າບ່າວພິມກໍເຄີຍຂີ່ນະ, ເມື່ອກ່ອນກໍມີທຸກຄົນ ລົດລຸ້ນນີ້, ແຕ່ວ່າດຽວນີ້ຫາຍາກແລ້ວ, ປາກົດວ່າບໍ່ມີແລ້ວ. ແຕ່ວ່າຢູ່ເມກາ ໄວລຸ້ນຫວຽດນາມເຂົາຍັງຮັກສາໄວ້ທຸກຄົນ. ນີ້ຈອດຄູ່ກັບລົດ BMW ຢູ່ເມກາທຸກຄົນ. ກໍຖືວ່າຖານະບໍ່ທຳມະດານະ ໄວລຸ້ນຫວຽດນາມທີ່ເຂົ້າໄປຢູ່ຕ່າງປະເທດທຸກຄົນ, ຢູ່ເມືອງນອກກໍຖືວ່າມີເງິນມີຄຳກັນ ກໍສັ່ງລົດໄປແຕ່ງ. ບໍ່ຮູ້ວ່າຂາຍໄດ້ຫຼືບໍ່ ຈຳໜ່າຍໄດ້ຫຼືບໍ່ທຸກຄົນ. ມາດູອີກຕື່ມລຸ້ນໜຶ່ງທຸກຄົນ. ນີ້ລຸ້ນນີ້ຄຸ້ນໜ້າຄຸ້ນຕາກັນທຸກຄົນ, ສີແດງໆແຈດໆກັນແບບນີ້ເລີຍ. ສວຍງາມຫຼາຍທຸກຄົນ, ໃໝ່ໆທັງນັ້ນແຫຼະ ທີ່ວ່າພວກເຂົາພາກັນສັ່ງຈາກເມືອງໄທໄປຕົບແຕ່ງ ແລ້ວກະຂີ່ໄປທຳງານ. ຂີ່ໄປໂຮງຮຽນນີ້. ໄວລຸ້ນຫວຽດນາມທຸກຄົນ ໜ້າຕາດີກັນເລີຍ ເຂົາກໍມາຣີວິວນະ ຣີວິວໃຫ້ດູເລີຍ. ໂອ້ໂຫ ສວຍແຮງທຸກຄົນ. ດ້ານຫຼັງນັ້ນກໍແມ່ນແຕ່ລົດຫຼູໆທັງນັ້ນນະ ລົດຍົນ ແຕ່ວ່າທີ່ສະດຸດຕາກໍໜ້າຈະເປັນລົດເວບນີ້ແຫຼະທຸກຄົນ ລົດເວບຮອນດ້າຂອງເມືອງໄທ ໄປສູ່ສາຍຕາຄົນອາເມລິກາ ນີ້ຂັບໂຊເລີຍທຸກຄົນ. ເທ່ແຮງນະ ເພາະວ່າໄປຢູ່ພຸ້ນແລ້ວກະການຮັກສາມັນຄົງຈະແບບຕ້ອງສະອາດຕະຫຼອດຫັ້ນນະທຸກຄົນນະ. ຜ່ານມາກໍບ່າວພິມເຄີຍເຫັນແຕ່ວ່າລົດເວບໄທແບບຕົບແຕ່ງສວຍງາມກັນແລ້ວ ເປັນທີ່ນິຍົມໃນປະເທດຫວຽດນາມ ແລ້ວກະຢູ່ປະເທດລາວກໍມີນະ ຂະເໝນກໍມີ ແຕ່ລ່າສຸດກໍຄືເຂົາເອົານຳເຂົ້າໄປຢູ່ອາເມລິກາກັນແລ້ວທຸກຄົນ. ສວຍງາມກັນເລີຍ. ນີ້ ບໍ່ມີແຄ່ຄັນດຽວທຸກຄົນ ອັນນີ້ກໍເປັນສະຖານທີ່ຢູ່ທີ່ອາເມລິການະທຸກຄົນ ເປັນນອກຊານເມືອງໜ້ອຍໜຶ່ງ ເຂົາກໍເອົາລົດເວບຂອງເມືອງໄທນີ້ແຫຼະ ຍີ່ຫໍ້ດຽວກັນເລີຍ ແລ້ວກໍມາຈອດລຽງກັນທຸກຄົນນະ ຖ່າຍຄລິບຖ່າຍຮູບກັນໄປ. ໂອ້ໂຫ ສວຍງາມທຸກຄົນ ເພາະວ່າເຂົາຮັກສາດີຈິງໆນະ ບ່າວພິມສັງເກດແລ້ວ ມັນເປັນຫຍັງທີ່ວ່າສະອາດຫຼາຍທຸກຄົນ. ເພາະວ່າອີກຢ່າງຖະໜົນບ້ານເຂົາມັນອາດຈະສວຍງາມເດ້ ບໍ່ມີຝຸ່ນເດ້ທຸກຄົນ. ນີ້ ເວລາຂັບໄປ ໜ້າຈະໄປທຳງານເບາະນະ. ນີ້ກໍເປັນໄວລຸ້ນຫວຽດນາມທຸກຄົນ ເຂົາໄດ້ລົດໄທໄປຂັບ ອາດຈະເຈົ້າຖິ່ນຄົນອາເມລິກາອາດຈະແປກໆເດ້ທຸກຄົນ ເຫັນບໍ່? ຕົບແຕ່ງງາມຫຼາຍນະ ຕົບແຕ່ງແບບດູແບບລຽບໆ ແຕ່ວ່າມັນດູດີນະທຸກຄົນ. ບໍ່ ໂລເຄຊັນສະຖານທີ່ແມ່ນຢູ່ອາເມລິກາໝົດເລີຍທຸກຄົນ. ອັນນີ້ເຂົາກໍອາດຈະຢູ່ແຖວຊານເມືອງໜ້ອຍໜຶ່ງນະ. ເປັນທີ່ສະດຸດຕາແນ່ນອນ. ດຽວຄລິບຊ່ວງທ້າຍໆຈະມີແບບ ໂອ້ໂຫ ເຖິງຂັ້ນຄົນຕ່າງປະເທດເຂົາເຖິງຂັ້ນບິນຕົງມາ ຈະມາຊື້ເລີຍທຸກຄົນ ລົດລຸ້ນນີ້. ພໍໄດ້ໄປເຫັນຄົນຫວຽດນາມເຂົາຂີ່ກັນຢູ່ອາເມລິການີ້ທຸກຄົນ ຈອດໂຊກັນເລີຍ. ນອກຈາກນັ້ນກໍຍັງມີຫຼາຍລຸ້ນຄົນ ເຫັນບໍ່? ດ້ານຂ້າງນີ້ກໍຈະເປັນຟໍຊານະ ຟໍຊາລົດຜະລິດໃນປະເທດໄທທຸກຄົນ. ລາຄາກໍບໍ່ແມ່ນງ່າຍໆ. ນີ້ ມາດູສາວຫວຽດທຸກຄົນ ສາວຫວຽດນາມທີ່ວ່າອາໄສຢູ່ອາເມລິກາທຸກຄົນ. ເຂົາໜ້າຈະໄປຮຽນຕໍ່ນີ້ແຫຼະ ຫຼືວ່າໄປໃຊ້ຊີວິດຢູ່ພຸ້ນກໍບໍ່ແນ່ໃຈຄືກັນ. ແຕ່ວ່າທີ່ຢາກຈະນຳສະເໜີກໍຄືເລື່ອງຂອງລົດເວບ ເວບ 110 ເວບ 125 ນີ້ ຈອດຕອນກາງຄືນທຸກຄົນ ຢູ່ໜ້າຮ້ານອາຫານ ກໍຖືວ່າມີຄົນມາຮຸ້ມ ມາລຸມມາຕຸ້ມ ມາມຸງດູ ມາຖ່າຍຄລິບກັນເຍອະເລີຍທຸກຄົນ. ສັງເກດວ່າຈະມີລູກຄຶ່ງລູກອະໄລເດ້ນະທຸກຄົນ ທີ່ພວກເຂົາມາ ເພາະວ່າອາດຈະບໍ່ເຄີຍເຫັນມາກ່ອນວ່າລົດແບບນີ້ມັນມີດ້ວຍຢູ່ອາເມລິການີ້ ຮູ້ບໍ່? ນີ້ທຸກຄົນ ຈະມີຫຼາຍລຸ້ນກັນເລີຍ. ນີ້ຂີ່ມາຄັນສີຂາວນັ້ນກໍແມ່ນລົດຜະລິດຈາກເມືອງໄທນະທຸກຄົນ. ຄົນນີ້ກໍເປັນຄົນອາເມລິກາທຸກຄົນ ເຂົາກໍມາຖ່າຍຄລິບຖ່າຍອະໄລນະ ເພາະວ່າເຂົາອາດຈະບໍ່ເຄີຍເຫັນມາກ່ອນ ແລ້ວກໍສະດຸດຕາຫຼາຍ. ນີ້ ຄັນສີແດງນີ້ເລີຍທຸກຄົນ ຝຣັ່ງອາເມລິກາເຖິງຂັ້ນບິນມາເລືອກກັນເລີຍນະ ມາລອງເບິ້ນເຄື່ອງ ມາຫາດູເອງຢູ່ທີ່ປະເທດໄທ. ຫຼັງຈາກທີ່ມີການໂຊໃຫ້ດູແລ້ວ ຢູ່ອາເມລິກາກໍຫຼາຍຄົນກໍອາດຈະຊອກຊື້ບໍ່ມີນະ ເພາະວ່າມັນໄດ້ນຳເຂົ້າ ແຕ່ວ່າເຂົາກໍໄດ້ມາລອງບິດຄັນເລັ່ງເອງ ຢູ່ທີ່ຮ້ານສ້ອມປະເທດໄທ. ວ້າວ ໂດນໃຈແຮງນະ ບອກວ່າສີແດງນີ້ໂດນໃຈແຮງ. ດຽວໄອຈະຕ້ອງຈັດສັກຄັນ. ດຽວຈະເອົາຄັນນີ້ແຫຼະ ຄັນນີ້ແຫຼະ ເພາະວ່າມັນຖືກໃຈຫຼາຍ ມັນຖືກໃຈຫຼາຍນະທຸກຄົນ. ນີ້ ຝຣັ່ງຊອບໃຈແຮງ. ນີ້ກໍເປັນເລື່ອງລາວຂອງລົດເວບໄທຫຼາຍໆລຸ້ນທີ່ວ່າຜະລິດແຕ່ລະປີນະທຸກຄົນ ທີ່ເປັນທີ່ນິຍົມໃນໄວລຸ້ນຂອງຫວຽດນາມ ແລ້ວກະດັງໃນອາເມລິກາໃນຕອນນີ້ທຸກຄົນ ເພາະວ່າເປັນທີ່ສະດຸດຕາໃຫ້ກັບຊາວຢູໂຣບທີ່ເຂົາບໍ່ເຄີຍເຫັນນະທຸກຄົນ. ບ່າວພິມກະພະຍາຍາມທີ່ຈະເອົາເລື່ອງລາວໃໝ່ໆມານຳສະເໜີນະທຸກຄົນ ແຕ່ບໍ່ຮູ້ວ່າຫຼາຍຄົນເຄີຍເຫັນມາແລ້ວຫຼືບໍ່ ຫຼືວ່າເຄີຍຮູ້ມາກ່ອນຫຼືບໍ່ວ່າລົດເວບໄທລຸ້ນນີ້ ແລ້ວກະລຸ້ນເກົ່າຫຼາຍປີແລ້ວຍັງເປັນທີ່ນິຍົມກັນຢູ່ໃນອາເມລິກາ ນັ້ນກໍຄືໄວລຸ້ນຫວຽດນາມທີ່ພວກເຂົາຮັກສາລົດເວບໄທ ຍີ່ຫໍ້ຂອງໄທເປັນຢ່າງດີກັນເລີຍທຸກຄົນ ນັ້ນກໍຄືຮອນດ້ານະທຸກຄົນ. ຂອບຄຸນຫຼາຍໆທຸກຄົນ ຂອບຄຸນທີ່ວ່າດູຈົນຈົບ ແລ້ວກໍຊ່ວຍຊັບພອດດູໂຄສະນາບ່າວພິມນະທຸກຄົນ. ຂໍໃຫ້ທຸກຄົນໂຊກດີ ເຈີກັນຄລິບພรุ่ງນີ້ ບາຍບາຍ.